ສະບາຍດີທຸກຄົນເດີ. ດຽວຄລິບນີ້ຈະມາສອນວິທີເປີດບັນຊີ ຫຼືວ່າສ້າງອີເມວດ້ວຍຕົນເອງເນາະ ປີ 2025 ໃຫ້ທຸກຄົນເບິ່ງຄລິບນີ້ ແລ້ວທຸກຄົນສາມາດເພິ່ງຕົນເອງໄດ້ ສາມາດສ້າງດ້ວຍຕົນເອງໄດ້ເນາະ. ຂັ້ນຕອນແລກໃຫ້ເຮົາມາກົດເຂົ້ານີ້ເລີຍເນາະ ແອັບຂອງອີເມວເນາະ. ນີ້ກົດເຂົ້າໄປປຶບ ຫຼັງຈາກກົດເຂົ້າມາແລ້ວເນາະ ໃຫ້ທຸກຄົນມາກົດເຂົ້າບ່ອນໂປຣໄຟລ໌ບ່ອນນີ້ເນາະ. ກົດເຂົ້າໄປ ຫຼັງຈາກນັ້ນໃຫ້ເຮົາມາກົດຄຳວ່າເພີ່ມບັນຊີເນາະ. ກົດເຂົ້າໄປເລີຍປຶບ ຫຼັງຈາກນັ້ນໃຫ້ມາກົດຕົວທີໜຶ່ງເດີເນາະ. ຕົວທີໜຶ່ງເນາະ Google ເນາະ ກົດເຂົ້າໄປ ດຳເນີນການຕໍ່. ຫຼັງຈາກນັ້ນໃຫ້ທຸກຄົນມາກົດຄຳວ່າສ້າງບັນຊີ. ກົດເຂົ້າໄປເລີຍ ສ້າງບັນຊີເນາະ ຕົວທີໜຶ່ງເນາະ ສຳລັບການໃຊ້ງານສ່ວນໂຕເນາະ. ຊ່ອງວ່າງແລກໃຫ້ເຮົາເອົາຊື່ຂອງເຮົາເນາະ ມັກຊື່ແບບໃດ JACK PMC ເນາະ ທອງລຸງກັບ PMC ເນາະ ກົດຖັດໄປເລີຍ. ຫຼັງຈາກນັ້ນໃຫ້ເຮົາໃສ່ວັນເດືອນປີເກີດເນາະ ເຮົາໃສ່ວັນທີໃດກໍໄດ້ເນາະ. ວັນທີ 25 ເນາະ ເດືອນສິງຫາ ປີ 2000 ຊີ້ເນາະ ປີ 2000 ເນາະ. ເພດ ເລືອກເພດ ເພດຊາຍ. ກົດຖັດໄປເລີຍບາດນີ້ເນາະ ກົດຖັດໄປປຶບ ມັນຈະມີອີເມວສອງແບບເນາະ ທີ່ໃຫ້ເຮົາເລືອກວ່າເຮົາມັກໃນອີເມວນີ້ບໍ່. ຖ້າຫາກວ່າເຮົາບໍ່ມັກ ເຮົາຢາກສ້າງດ້ວຍຕົນເອງ ໃຫ້ມາກົດຕົວທີສາມຕົວນີ້ເນາະ ກົດເຂົ້າໄປເລີຍ. ແລ້ວເຮົາພິມເລີຍ ເຮົາຢາກໄດ້ອີເມວແບບໃດເນາະ. ຍົກຕົວຢ່າງເນາະ ອາຈານຢາກໄດ້ JACKPMC ແລ້ວກໍ 2233 ຈັ່ງຊີ້ເນາະ ແລ້ວກໍກົດຖັດໄປເລີຍ. ມາຢູ່ໜ້ານີ້ເນາະ ໃຫ້ເຮົາກອກລະຫັດເນາະ ສ້າງລະຫັດຜ່ານດ້ວຍຕົນເອງ ເອົາລະຫັດຕົວທີ່ວ່າຕົວເອງຈື່ງ່າຍເນາະ. ຍົກຕົວຢ່າງ ແຈັກຈະສ້າງ JACKPMC 1234 ເນາະ. ຖ້າຫາກວ່າທຸກຄົນຢ້ານບໍ່ຈື່ ກໍສາມາດແຄປຮູບໄວ້ເນາະ ແຄປຮູບໄວ້ແບບນີ້ ແລ້ວກໍກົດຖັດໄປເລີຍບາດນີ້. ເບີເນາະ ມັນຈະໃຫ້ເຮົາໃສ່ເບີເນາະ. ຖ້າຫາກວ່າເຮົາຍັງບໍ່ຢາກໃສ່ເບີຕອນນີ້ ເຮົາກໍສາມາດມາກົດຂ້າມເນາະ ກົດຂ້າມບ່ອນນີ້ໄດ້ເນາະ ກົດຂ້າມເລີຍປຶບ. ຫຼັງຈາກນັ້ນໃຫ້ເຮົາກົດຄຳວ່າຖັດໄປເນາະ ແລ້ວກໍເລື່ອນລົງມາລຸ່ມສຸດເນາະ ກົດວ່າ ฉันยอมรับ ກົດເຂົ້າໄປປຶບ ດຽວ ປຶບ ສຳເລັດເປັນທີ່ລຽບຮ້ອຍ ເຮົາກະໄດ້ອີເມວເປັນຂອງຕົວເອງເນາະ. ນີ້ກະຈະເປັນອີເມວຂອງເຮົາເນາະ. ງ່າຍໆເນາະ ວິທີສ້າງອີເມວເນາະ ສຳລັບໃຜທີ່ສ້າງບໍ່ເປັນ ເບິ່ງຄລິບນີ້ໃຫ້ຈົບ.